ຄົນທີ່ເຂົາເຈົ້າສົງໄສວ່າຈະເປັນຄົນທີ່ແບບວ່າເຂົ້າເມືອງມາແບບຜິດກົດໝາຍ. ເອົາງ່າຍໆເນາະ ເຂົາເຈົ້າເບິ່ງຜິວໜັງເຮົາ ບໍ່ແມ່ນຄົນຂາວແລ້ວ ມັນເຂົາເຈົ້າກໍຈັບ ບໍ່ແມ່ນຈັບ ແບບຈອດລົດເຮົາໂລດ ແບບພວກໂປລິສ. ສະບາຍດີທຸກຄົນ Good morning ເນາະ ທຸກໆຄົນເລີຍ. ສະບາຍດີຕອນເຊົ້າແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC. ມື້ນີ້ເຮົາມາສະພາກາເຟ ເຮົາຊິມາໂຊເລ່ເລື່ອງວ່າ ສະຖານະການທຸກມື້ນີ້ຢູ່ບ້ານເຮົາເນາະ ຢູ່ໃນສະຫະລັດອາເມລິການີ້ ກົດໝາຍແຕ່ລະມື້ນີ້ມັນກະມີການປ່ຽນແປງຢ່າງໄວວາ ຕື່ນຂຶ້ນມາລະອັນໃໝ່ມາເລື້ອຍໆເນາະ ພີ່ນ້ອງເນາະ. ເຮົາຈະມານຳສະເໜີວ່າ ທຸກມື້ນີ້ນີ້ ເຈົ້າໜ້າທີ່ໄອສ໌ນີ້ ເຂົາເຈົ້າກະເຮັດວຽກແບບວ່າເຂັ້ມຂຸ້ນ ຄ້າຍໆຄືເຮັດວຽກແຂ່ງກັບເວລານີ້ແຫຼະ ແບບວ່າເຂົາເຈົ້າ ຕາມທີ່ເຮົາເບິ່ງຂ່າວເນາະ ຄືເຂົາ ອັນນ່າ ເຮັດກ່ຽວກັບເລື່ອງວ່າ ແຕ່ລະມື້ແຕ່ລະວັນນີ້ ເຂົາເຈົ້າເລັ່ງກວດຄົ້ນຄົນທີ່ຢູ່ແບບຜິດກົດໝາຍ ຫຼືວ່າຢູ່ແບບອົບພະຍົບ ກະຄືມີຄົນຈຳພວກໜຶ່ງ ກະຄືເຮົາຮູ້ເຫັນຢູ່ໃນຂ່າວວ່າ ທີ່ເຂົາເຈົ້າລັກລອບເຂົ້າມາເນາະ ທີ່ເຂົ້າມາທາງຊາຍແດນເມັກຊິໂກເນາະ ພີ່ນ້ອງ. ຫຼັງຈາກນັ້ນ ເຈົ້າໜ້າທີ່ໄອສ໌ເຂົາເຈົ້າກໍມີການກວດສອບ ແລະ ເປົ້າໝາຍຂອງເຂົາກໍຄືເລັງໃສ່ ອັນນ່າ ຄົນ ອັນນ່າ ຮິສແປນິກ. ແມ່ນ. ອັນນ່າ ຄົນທີ່ເວົ້າພາສາ ເວົ້າງ່າຍໆ ເວົ້າໃຫ້ເຂົ້າໃຈ ຄືພວກ ອັນນ່າ ຄົນແມັກ ແລ້ວກະຄົນທີ່ວ່າເວົ້າພາສາແມັກ ທີ່ເຂົາເຈົ້າມາຈາກຫຼາຍໆປະເທດ ເປັນພວກແອລຊາວາດໍບໍ ພວກປຽໂຕຣິໂກ ພວກຮອນດູຣັສ ພວກຫຼາຍໆປະເທດທີ່ແບບວ່າເຂົາເຈົ້າລັກລອບເຂົ້າເມືອງ ທີ່ ອັນນ່າ ເຮົາເຫັນຂ່າວເນາະ ລອດຮົ້ວລອດຮາວເຂົ້າມາ ທີ່ເຂົ້າມາແບບຜິດກົດໝາຍ. ພວກນີ້ເຂົາເຈົ້າກໍຈະຢູ່ເປັນກຸ່ມເປັນກ້ອນ ຄືສົມມຸດວ່າຢູ່ແບບວ່າ ຢູ່ເປັນຄຸ້ມ ຄືຄຸ້ມຄົນລາວນີ້ນະ. ແມ່ນໆ. ເຂົາເຈົ້າໄປຢູ່ເຮືອນຢູ່ນຳກັນ ຊ່ອຍເຫຼືອກັນເນາະ ແຕກແມ່ແຜ່ລູກ ບາງຄົນກໍມາຫຼາຍຟ້າຫຼາຍປີ ບາງຄົນກໍຫາກໍມາ. ບັດນີ້ເຈົ້າໜ້າທີ່ໄອສ໌ນີ້ ເຂົາເຈົ້າກໍມີເປົ້າໝາຍວ່າເຂົາເຈົ້າຈະຈັບກຸມກຸ່ມຄົນພວກນີ້ສົ່ງກັບບ້ານເນາະ. ແມ່ນໆ. ເຂົາເຈົ້າກໍເລີຍມີການຕັ້ງດ່ານ ພີ່ນ້ອງ ມັນມີການຕັ້ງດ່ານກັນເກີດຂຶ້ນ ໂດຍເຈົ້າໜ້າທີ່ໄອສ໌ເຂົາເຈົ້າໄປຕັ້ງດ່ານດັກຈັບ ກວດຄົນ ອັນນ່າ ທີ່ແບບວ່າ ຄົນທີ່ເຂົາເຈົ້າສົງໄສວ່າຈະເປັນຄົນທີ່ແບບວ່າເຂົ້າເມືອງມາແບບຜິດກົດໝາຍ. ເອົາງ່າຍໆເນາະ ເຂົາເຈົ້າເບິ່ງຜິວໜັງເຮົາ ບໍ່ແມ່ນຄົນຂາວແລ້ວ ມັນເຂົາເຈົ້າກໍຈັບ ບໍ່ແມ່ນຈັບ ແບບຈອດລົດເຮົາໂລດ ແບບພວກໂປລິສ ອັນນ່າ ໄອສ໌ຫັ້ນລະ ກວດ ເຂົາເຈົ້າກໍກວດເບິ່ງວ່າມີ ID ບໍ່ ມີດັອກຄິວເມັນທີ່ມັນຖືກຕ້ອງບໍ່ ທີ່ຢູ່ຕາມກົດໝາຍຢູ່ ທີ່ເຂົາຢູ່ອາເມລິກາເນາະ. ອັນນີ້ມັນເກີດຂຶ້ນຢູ່ເມືອງ ອັນນ່າ ຢູ່ເທນເນຊີ ແນຊວິວ ເທນເນຊີເນາະ ພີ່ນ້ອງເນາະ. ມັນເກີດຂຶ້ນອາທິດແລ້ວນີ້ ມັນເລີ່ມວັນເສົາ ວັນອາທິດ ເຂົາເຈົ້າເລີ່ມກວດມື້ຕອນແລງ ຕາມທີ່ເຂົາເຈົ້າລາຍງານ ເຂົາເຈົ້າກໍຈັບໄດ້ລະຫວ່າງ 80 ຫາ 150 ຄົນພຸ້ນລະ. ໂອ້ ຫຼາຍເນາະ. ຫຼາຍ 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 ເພາະວ່າເຂົາເຈົ້າເຂົ້າຮ່ວມມືນຳກັນກັບພວກ ອັນນ່າ state trooper ແບບ ອັນຕຳຫຼວດ ຕຳຫຼວດທ້ອງຖິ່ນ ທ້ອງຖິ່ນເຂົາເຈົ້າບໍ ຕຳຫຼວດ ອັນນ່າ state highway ບໍ ຈັ່ງຊີ້ນະ. ວ່າແມ່ນເຂົາເຈົ້າກໍ ທີ່ເຮົາເບິ່ງເນາະ ທີ່ເຂົາເຈົ້າເຫັນແບບພວກ Uber ພວກອັນນັ້ນ ຫຍັງອີກ ພວກອັນນັ້ນ ພວກສົ່ງອາຫານ ສົ່ງອາຫານ ພວກ Grab ອັນນີ້ກໍຖືກຈັບຄືກັນ. ໂອ້ ຂະໜາດຂັບລົດໄປ ໄປເບິ່ງທາງຂ້າງນີ້ ໂອ້ ເຂົາເຈົ້າຫາວິທີ ອັນນ່າ ຈອດເຮົານະ ຕີວ່າແມ່ນລົດດຳບໍ ເຫັນໜ້າແປກໆ ແບບບໍ່ແມ່ນຄົນຂາວ ແລ້ວເຂົາເຈົ້າກໍຈອດລົດຖາມໂລດຫັ້ນນະ. ຄ້າຍໆວ່າເຂົາເຈົ້າ ເຈົ້າໜ້າທີ່ຕຳຫຼວດເຂົາເຈົ້າກໍຈະມີຂໍ້ອ້າງໃນການຢຸດລົດເຮົາ. ແມ່ນ. ເພື່ອເຂົາເຈົ້າຈະກວດສອບວ່າເຮົາມີໜັງສືຫຼືບໍ່ມີເນາະ. ບັດເຂົາເຈົ້າຢຸດແລ້ວ ກໍເປັນໄປຕາມທີ່ແບບວ່າເຈົ້າໜ້າທີ່ເຂົາເຈົ້າຄາດຫວັງໄວ້ເນາະ ວ່າ ໂອ້ ເຂົາເຈົ້າສົງໄສ. ຖືວ່າຄວາມສົງໄສຂອງເຂົາເຈົ້ານີ້ກໍຖືວ່າແມ່ນໆເນາະ ເພາະວ່າເຂົາເຈົ້າມີປະສົບການ. ແມ່ນໆ. ຫຼັງຈາກທີ່ເຂົາເຈົ້າກວດສອບແລ້ວຮຽບຮ້ອຍ ຜູ້ໃດບໍ່ມີໜັງສືເນາະ ເຂົາເຈົ້າຈັບໄປໃສອຸ່ນ? ເຂົາເຈົ້າໄປ Homeland Security Building ຂອງເຂົາເຈົ້າ. ໂອ້. ອັນນີ້ເຮົາກໍເຫັນແບບ ເຮົາເຫັນຫຼາຍລັດຫຼາຍເມືອງນະ. ໂອ້. ເຮົາກໍບໍ່ໄດ້ອອກມາ ແຕ່ຊຸດນີ້ເຮົາເຫັນຫຼາຍເທື່ອເລີຍ ເຮົາກໍອົດໃຈບໍ່ໄຫວທີ່ອອກມາໃຫ້ພີ່ນ້ອງເຮົາຮູ້ວ່າມັນເກີດຂຶ້ນແຕ່ລະມື້ນີ້. ແມ່ນໆເນາະ ອັນນີ້ແມ່ນສະພາບການຂອງເຈົ້າໜ້າທີ່ໄອສ໌ ທີ່ເຂົາເຈົ້າໄປດັກກວດຄົ້ນຄົນທີ່ເຂົ້າເມືອງແບບຜິດກົດໝາຍ ເຂົາເຈົ້າກໍໄປສຸ່ມກວດເນາະ ຜູ້ໃດທີ່ແບບວ່າຂີ່ລົດກາຍໄປກາຍມາ ເຂົາເຈົ້າສົງໄສ ເຂົາເຈົ້າກໍ ຢຸດ ເພື່ອຈະກວດໜັງສືເນາະ ເຂົາເຈົ້າເອົາໄປກ່ອນ ແລະ ຫຼັງຈາກນັ້ນເຂົາເຈົ້າໄປກວດເບິ່ງວ່າປະຫວັດຂອງເຮົາເປັນແນວໃດ. ຖ້າຫາກວ່າຜູ້ໃດປະຫວັດຂາວສະອາດ ເຂົ້າເມືອງມາຖືກຕ້ອງ ເຂົາເຈົ້າກໍປ່ອຍ. ແຕ່ຖ້າຫາກວ່າຜູ້ໃດມາແລ້ວມີປະຫວັດທີ່ວ່າເຄີຍມີຄະດີມາກ່ອນ ຫຼືວ່າຄົນໃດທີ່ແບບວ່າບໍ່ມີບັດຂຽວ ເຂົາເຈົ້າກໍຈະຈັບແຍກເນາະ ເພື່ອຈະສົ່ງກັບແມ່ນບໍ່? ແມ່ນໆ ຄືເອົາໄປ ທຸກຄົນໄປເບິ່ງວິດີໂອຊະກ່ອນເດີ ວ່າມັນຫຍັງເກີດຂຶ້ນ. ອັນນີ້ເຮົາກໍມີວິດີໂອມາຝາກ. It's a grip Anna is never letting go, with her family already fractured. Everybody's scared. She and her son have been waiting outside this Homeland Security building for hours, where Anna and her fiance Marco were taken on Saturday night. A bunch of people are in there. Their families don't even know they're in here. They don't even know if they got transported or they're still here. They don't know nothing. She says more than 100 people were brought here in these unmarked transport vans after what state troopers are calling a partnership with federal immigration officials to conduct traffic stops across South Nashville. They're targeting certain people. You did not target anybody this time. You took whoever you wanted that had a Hispanic profile. That's what it was. Anna says she was pulled over for having tinted windows, and they were arrested without being asked for an ID or any other information. So take your chance and do something. Be a leader. Do something. Do something. I know your compassion is Do something. Do something. Do something. Mr. Perez, I know you've got compassion. Do something. I know you have a family you love. I'm pretty sure you have a wife because you've got a tan line from your wedding ring. You didn't take this job to destroy families. You took this job to keep people safe, to protect our country. You're not protecting our country. Getting people for tinted windows doesn't protect our country. Shame on you! Shame on you! So we are outside a ICE facility here in Nashville where apparently overnight, dozens of people were detained and just taken right off the streets. As you can see right now, people are standing in the way of this bus. You can hear some of the voices right now, people saying, "Shame on you." What are your kids and grandkids gonna think? There was no list. They weren't following, they weren't targeting specific people with specific backgrounds. All of that are lies. We've heard estimates about 100 people have been detained. And part of the reason we don't know is because ICE refuses to communicate. We have family members out here that are looking for people that are possibly detained, and they're refusing to give any sort of information. And now we have law enforcement, people from Homeland Security moving people out of the path of the bus. So the bus took off, and I don't know if you could tell toward the end there, it appeared that the bus was empty other than the driver and one other person that was in there. We haven't heard much from Homeland Security, you know, ICE or anyone else to describe what's gonna happen with the people who were detained. We've heard from a couple of folks. One was a DoorDash driver who delivers till, like, 2 in the morning. He pulled up to a traffic light and that there was a THP next to him. As he moved forward, then THP got behind him and pulled him over. He didn't remember the reason why they gave him, but immediately, seconds after he got pulled over by THP, ICE was at his car door and arrested him. There was another woman, her name is Ana, and THP pulled her over and told her that her window tinting was too dark. Seconds after, ICE was at her door, pulling her out of the car and arresting her. We didn't see these types of enforcements in other parts of the city. This was specifically in a part of the city where we see storefronts that have Latino names, you know, where we see the Latino community. So it was very much like a scare tactic and very much like racially profiling. This should be eye-opening for everyone. If our own officers don't have our backs, our community should have our back. ¡Tienen derechos! ¡Tienen derechos! ¡No piden nada! ¡No firmen nada! ເປັນແນວໃດພີ່ນ້ອງ ຫຼັງຈາກເບິ່ງວິດີໂອເນາະ ເຮົາເບິ່ງແລ້ວກໍເປັນຕາຢ້ານເນາະ ທີ່ແບບວ່າເຈົ້າໜ້າທີ່ເຂົາເຈົ້າຕັ້ງດ່ານກວດເນາະພີ່ນ້ອງ. ອັນນີ້ແມ່ນເຮົາກະລະມັດລະວັງເນາະ ການໄປການມາຂອງເຮົາ ກໍຄືເຮົາຫຼີກລ່ຽງບ່ອນໃດທີ່ມີຄວາມສ່ຽງເນາະພີ່ນ້ອງ. ຄືພີ່ນ້ອງລາວເຮົາເນາະ ຄືມາຢູ່ນີ້ ຜູ້ໃດທີ່ແບບວ່າຢູ່ເກີນ overstay ຫຼືວ່າຄົນໃດທີ່ມີລາຍຊື່ທີ່ຈະຖືກເນລະເທດເນາະ ອັນນີ້ແມ່ນ ຄັນຜູ້ບໍ່ຢ້ານກໍບໍ່ເປັນຫຍັງ ຖ້າຫາກວ່າຜູ້ໃດຢ້ານເນາະ ເຮົາກໍຫຼີກລ່ຽງເອົາ ຫຼີກລ່ຽງບ່ອນທີ່ວ່າ ກໍຄືເຮົາເຫັນຢູ່ໃນຂ່າວຫັ້ນແຫຼະ ເຂົາເຈົ້າຈະຢູ່ກັນເປັນກຸ່ມເປັນກ້ອນ ຢູ່ແບບເປັນຊຸມຊົນເນາະ. ຕຳຫຼວດເຂົາເຈົ້າກໍມີເປົ້າໝາຍ ເຂົາເຈົ້າກໍຖືວ່າເຂົາເຈົ້າສືບມາກ່ອນແລ້ວ ເຂົາເຈົ້າກໍໄປດັກຈັບເອົາ. ບາງເທື່ອເຮົາອາດຈະເປັນ ອັນນ່າ ໄກ່ຫຼົງເນາະພີ່ນ້ອງ ບາງເທື່ອເຮົາຫຼົງທາງຈັ່ງຊີ້ ເຮົາຊິໄປບ້ານໝູ່ບໍ່ ຫຼືວ່າເຮົາມາແຕ່ຕະຫຼາດບໍ່ ບັງເອີນເຮົາໄປພໍ້ຈັ່ງຊີ້ ຄວາມຊວຍມັນກໍເກີດເນາະ. ເຮົາບໍ່ສາມາດຮູ້ໄດ້ວ່າ ອັນໃດມັນຊິເກີດກັບເຮົາ ເພາະວ່າເຮົາເປັນຄົນຢູ່ຜິດກົດໝາຍແລ້ວເດ້. ອັນນີ້ມັນມີຄວາມສ່ຽງ ເຮົາກໍຫຼີກລ່ຽງເອົາ. ເນຍ ສົມມຸດມາແຖວບ້ານເຮົາ ເມືອງ Dallas Fort Worth ເຮົາກໍບໍ່ຮູ້ຄືກັນ ເຮົາຂັບລົດໄປຕະຫຼາດຕະລີ ໄປການຈັ່ງຊີ້ນະ ແມ່ນໆ ມັນເກີດຂຶ້ນບັນຫາທີ່ເຂົາເຈົ້າຢຸດເຮົາຈັ່ງຊີ້ນະ ເຮົາກໍຕຽມພ້ອມພີ່ນ້ອງ ເຮົາກໍຕ້ອງມີໜັງສືໃຫ້ເຂົາເຈົ້າເບິ່ງ ແມ່ນ ວ່າເຮົາເປັນຄົນ ອັນນ່າ legal ຄັນບໍ່ມີ ເຂົາເຈົ້າກໍຖືກຈັບໄປຊະກ່ອນ ມັນເສຍເວລາພີ່ນ້ອງ ແມ່ນ ເສຍເວລາ ເສຍເວລາທີ່ແບບວ່າຕ້ອງມີຄົນໄປປະກັນເອົາ ເສຍທັງເງິນເສຍທັງເວລາ ບາງຄົນກໍຖືກປັບໃໝ ບາງຄົນກໍໂຊກດີ ເຂົາເຈົ້າກໍປ່ອຍອອກມາຊື່ໆເນາະ ອັນນັ້ນກໍມີ. ແມ່ນໆ ເພາະວ່າແຕ່ລະກໍລະນີ ແຕ່ລະມື້ຂອງແຕ່ລະຄົນນີ້ມັນບໍ່ຄືກັນ ບາງຄົນກໍເວົ້າແນວໜຶ່ງ ບາງຄົນກໍເວົ້າອີກແນວໜຶ່ງ ຫາກແຕ່ວ່າເຮົາກໍມີສະຕິລະວັງຕົວເນາະ ເພາະວ່າທຸກມື້ນີ້ເຫດການບ້ານເມືອງແຕ່ລະມື້ແຕ່ລະວັນນີ້ນະ ມັນປ່ຽນແປງໂດຍບໍ່ມີໃຜສາມາດຮູ້ໄດ້ ແມ້ແຕ່ lawyer ເອງເພິ່ນກໍຍັງບໍ່ຮູ້ເນາະ. ແມ່ນ lawyer ກໍຍັງຊ່ອຍບໍ່ໄດ້ຊຸມື້ນີ້. ແມ່ນ ແມ້ແຕ່ lawyer ກໍຍັງຊ່ອຍບໍ່ໄດ້ ເນື່ອງຈາກວ່າຫຍັງ lawyer ເປັນພຽງແຕ່ຜູ້ປະສານງານລະຫວ່າງເຮົາກັບເຈົ້າໜ້າທີ່ຢູ່ໃນສານ ຫຼືວ່າເຈົ້າໜ້າທີ່ຕຳຫຼວດທີ່ເປັນຕົວແທນ ເວົ້າໃຫ້ເຮົາຫັ້ນນະ ເພາະວ່າເຮົາບໍ່ຮູ້ເລື່ອງກົດໝາຍເນາະ ເຮົາມີຂໍ້ມູນຫຍັງເຮົາກະສົ່ງໃຫ້ lawyer ແລະ lawyer ກໍເປັນຄົນໄປພິຈາລະນາວ່າເຂົາເຈົ້າຈະໄປຕອບໂຕ້ກັບເຈົ້າໜ້າທີ່ແບບໃດ ໄປຂຶ້ນສານເວົ້າແທນເຮົາແບບໃດເນາະ ແຕ່ວ່າ lawyer ນີ້ບໍ່ໄດ້ມີສິດຕັດສິນວ່າຈະຊ່ອຍເຮົາໄດ້ຫຼືບໍ່ໄດ້ ຜິດຫຼືຖືກ ແມ່ນຂຶ້ນກັບຜູ້ພິພາກສາວ່າເຂົາເຈົ້າຈະຕັດສິນໃຫ້ເຮົາແບບໃດ. ແມ້ແຕ່ຜູ້ພິພາກສາ ນະ ປັດຈຸບັນນີ້ ກໍຍັງບໍ່ ຊິວ່າແນວໃດ ຍັງຖືກຈັບເນາະ. ແມ່ນໆ ເພາະວ່າຫຍັງ ເພາະວ່າເຫດການທຸກມື້ນີ້ມັນເອົາແນ່ເອົານອນບໍ່ໄດ້ເນາະ. ບາງຄົນກໍອາດຈະເວົ້າວ່າ ໂອ້ ເຊື່ອ lawyer ເນາະ ກໍເຮົາກໍເຊື່ອ lawyer ແຕ່ວ່າມັນບໍ່ໄດ້ໝາຍຄວາມວ່າມີ lawyer ແລ້ວເຮົາຊິແບບວ່າຊະນະຄະດີ ຫຼືວ່າເຮົາຈະຢູ່ແບບຖືກຕ້ອງເນາະ. ອັນນີ້ແມ່ນຂຶ້ນກັບແຕ່ລະກໍລະນີ ຂຶ້ນກັບເຄສຂອງແຕ່ລະຄົນວ່າເປັນແນວໃດ. ອັນນີ້ເຮົາກໍຝາກໄວ້. ແມ່ນຫັ້ນລະ ຄືເຂົາເຈົ້າຈັບອັນນ່າ ຄຸມຄົນທີ່ໄປອັນທີ່ອັນນ່າ traffic stop ນະ ເຂົາເຈົ້າຊິສົ່ງໄປອີກ detaining center ຢູ່ Louisiana. ຄິດເບິ່ງຈາກພີ່ນ້ອງ ຄືຈາກຢູ່ລັດອັນນ່າ Tennessee ໃສ່ລົດບັສໄປລັດ Louisiana ໃຊ້ເວລາຈັກຊົ່ວໂມງຂັບລົດນີ້? ອໍ ມັນກຳລັງຫຼາຍຊົ່ວໂມງເດ້. ໂອ້ ເພາະວ່າມັນຄົນລະລັດເນາະ. ແມ່ນຄົນລະລັດ ເພາະວ່າແລ້ວແຕ່ເຂົາຊິສົ່ງໄປ. ອັນນີ້ມັນກໍເກີດໃຫ້ຄວາມຫຍຸ້ງຍາກຂອງນຳຄອບຄົວອີກ ຄອບຄົວກໍຕ້ອງໄດ້ພັກ ເສຍລາເສຍງານ ພັກໄປຫາຄົນທີ່ເຮົາຮັກເນາະ. ແມ່ນ ກໍຢາກເຫັນໜ້າສຸດທ້າຍບໍ ຈັ່ງຊີ້ນະ. ແມ່ນ ມັນໃຫ້ຄວາມຫຍຸ້ງຍາກນັ້ນນະພີ່ນ້ອງ ຊຸມື້ນີ້. ເຮົາກໍເປັນກຳລັງໃຈໃຫ້ເດີ. ແມ່ນໆ ເປັນກຳລັງໃຈໃຫ້ທຸກຄົນເນາະ. ຜູ້ໃດທີ່ມີລາຍຊື່ທີ່ຖືກສົ່ງກັບ ກະຢູ່ແບບລະມັດລະວັງເນາະພີ່ນ້ອງ. ອັນນີ້ແມ່ນຖືວ່າແລ້ວແຕ່ໂຊກຂອງໃຜຂອງມັນ. ແມ່ນໆ ບາງທີເຮົາອາດຈະໂຊກຮ້າຍ ເວລາເຮົາໄປສະເໜີຕົວ ຫຼືວ່າເຮົາໄປຣີພອດກັບເຈົ້າໜ້າທີ່ ICE ບາງຄົນກໍຖືກກັກຕົວໄວ້ເລີຍ ບາງຄົນເຂົາເຈົ້າກໍປ່ອຍກັບບ້ານ. ແມ່ນໆ ອັນນີ້ມັນກໍເອົາແນ່ເອົານອນບໍ່ໄດ້ເນາະ. ບາງທີຝັນຮ້າຍມັນກໍອາດຈະມາເຖິງເຮົາກໍໄດ້ ແຕ່ວ່າ ສິ່ງສຳຄັນກໍຄືຕຽມຕົວໄວ້ກ່ອນ ນັ້ນແຫຼະດີທີ່ສຸດເນາະ ແມ່ນ ພີ່ນ້ອງເນາະ. ໂອເຄ ອັນນີ້ກໍແມ່ນຄລິບດີໆ ທີ່ແບບວ່າເຮົາເອົາມາໃຫ້ພີ່ນ້ອງຄົນລາວເຮົາໄດ້ເຫັນວ່າ ມັນເກີດເຫດການຫຍັງຂຶ້ນຢູ່ໃນສະຫະລັດເຮົາຕອນນີ້ເນາະ. ແມ່ນຢູ່ວ່າມັນຍັງມາບໍ່ເຖິງເຮົາ ແຕ່ວ່າເຮົາກໍເບິ່ງໄວ້ເພື່ອໃຫ້ຄວາມຮູ້ ເພື່ອວ່າເຮົາຈະໄດ້ມີສະຕິປ້ອງກັນຕົວເຮົາເອງ ຫຼືວ່າຄົນທີ່ເຮົາຮັກ ຫຼືວ່າຄົນທີ່ເຮົາຮູ້ຈັກເນາະ ພີ່ນ້ອງເນາະ. ໂອເຄ ເຮົາເອົາໄວ້ຄລິບໜ້າເນາະ ຖ້າຫາກວ່າມີຫຍັງອັບເດດ ເຮົາຈະມາເລົ່າໃຫ້ຟັງໃໝ່ເດີ. ເຈີກັນຄລິບໜ້າເນາະ ພີ່ນ້ອງເນາະ. ໂອເຄ ໂອເຄ ບາຍບາຍ.